9 10 10 ກາຍ ກາຍໜຶ່ງ ລ້ານໜຶ່ງ ໃຫ້ເພິ່ນນະ ເຊີໄພລຸງອາດ ເອົາໄວ້ຊື້ຢູ່ຊື້ກິນ ຊື້ປາແດກແປ້ງນົວ ຊື້ເຂົ້າຂົ້ວເຂົ້າຫອມ. ໂດຍ. ກຸ້ມຫຼາຍສັບດາຢູ່ຕິເນາະ. ໂດຍ. ລ້ານໜຶ່ງ ຖ້າບາງຄົນລ້ານໜຶ່ງໃຊ້ບໍ່ຮອດມື້ ບາງຄົນກໍໃຊ້ບໍ່ຮອດທິດ ສຳລັບບາງຄົນກໍໃຊ້ບໍ່ຮອດເດືອນ. ມັນແລ້ວແຕ່ບາງຄົນເນາະ. ໂດຍ. ສຳລັບບາງຄົນລ້ານໜຶ່ງມີຄ່າໃຊ້ໄດ້ຮອດເດືອນສອງເດືອນ. ມັນຂຶ້ນກັບຈັ່ງໃດແຫຼະ ສ່ວນວ່າເງິນແສນໜຶ່ງ ມັນຄ່າບໍ່ເທົ່າກັນ. ປຶບ ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ຕອນທ່ຽງເດ? ທ່ຽງຍັງ. ຕອນທ່ຽງຍັງ. ພໍດີເລີຍ ອັນກ້ວຍ ກ້ວຍແມ່ເພິ່ນໃຫ້ຢູ່ຕະຫຼາດ ຫຼຸດຊ້ຳອັນໜຶ່ງ ລອງຊິມເບິ່ງຫັ້ນນະ. ຫອຍໄວ້ເດີ ຈັ່ງໃດ ລູກນ້ອງເດ້ນີ້ ລູກນ້ອງກະຕ່າຍເລີຍນະ. ກິນກ້ວຍກະແຊບເດ້ເນາະ. ເຈົ້າກໍມັກກິນຢູ່ບໍ່? ມັກຢູ່. ຝົນນັ້ນ ຝົນລິນ ມັນຊິເບິດຝົນແລ້ວເດ້ ຫາງພາຍຸແລ້ວນີ້ ປະມານມື້ອື່ນ 30 ເນາະ ແມ່ນນີ້ເນາະ. ໂດຍ. ກະເບິດແລ້ວຝົນ. ມື້ນີ້ຫາງມັນມາ ມື້ນີ້ເນາະ ຫົວມັນໄປແລ້ວ. ເອົາແລ້ວ ແມວນີ້ອອກອີກ. ຄັນປ່ອຍອອກມານີ້ມັນໄປໄກບໍ່? ຢ້ານໝາກັດມັນ. ໂອ້ ຢ້ານໝາຂົບມັນ. ລ້ຽງແມວນ້ອຍນີ້ ຊ່ວງທຳອິດນີ້ຊິລຳບາກ ພໍໃຫຍ່ຂຶ້ນມານີ້ສະບາຍ ມັນຮູ້ຈັກໝ່ອງຂີ້ໝ່ອງຍ່ຽວ. ໂດຍ. ເຄີຍລ້ຽງແຕ່ກ່ອນ ຄືກັບລ້ຽງລູກ ຕອນທຳອິດລຳບາກ ຕ້ອງມ້ຽນຂີ້ມ້ຽນຍ່ຽວ ຂີ້ສະຂີ້ຊາຍ ພໍໃຫຍ່ຂຶ້ນມາກະອັນນີ້ເລີຍ. ອ້າວ ພໍ່ແມ່ພີ່ນ້ອງ ສະບາຍດີ ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນ. ສະບາຍດີເດີ ຄົນໄທ ຄົນຕ່າງປະເທດເດີ. ໂດຍ. ມື້ນີ້ມາຫາລຸງອາດຄືເກົ່າເດີ ພໍ່ແມ່ພີ່ນ້ອງ. ໃຜມາ? ໂອ້ ໝໍນີ້ບໍ່? ເຫັນໝາເພິ່ນຢ້ານ ເພິ່ນຢ້ານໝາມາກັດລູກເພິ່ນເດ້. ສະແດງວ່າໃນຫູຕົກ ເຝົ້າຢູ່ເບິດມື້ ໝານະ ແມ່ເພິ່ນ. ໂອ້ ຄືຊິເປັນຫ່ວງລູກ ມັນກໍຍັງຢ້ານຢູ່ຕິ ແມ່ເກັ່ງປານນີ້ກໍຍັງຊິຢ້ານລູກ ຍັງຊິຢ້ານໝາຢູ່. ລຸງອາດລຳບາກງານແມວແລ້ວບັດນີ້. ຈັກແມ່ນເວນແມ່ນກຳອີຫຍັງ ຊິປ່ອຍໄປກໍຢ້ານເພິ່ນຕາຍ. ປ່ອຍໄປກໍຢ້ານໝາຂ້າ. ຈະນັ່ງເຝົ້າຕະຫຼອດວ່າຊັ້ນນີ້? ໂດຍ. ຄືເກົ່າ ຈັ່ງໃດກໍ ລ້ຽງສັດຕ້ອງຈິດໃຈເມດຕາ. ໂດຍ. ເມດຕາອາລີ. ຂໍດອກໄມ້. ເພາະວ່າແມວມັນໃຫຍ່ແລ້ວ ມັນກໍຢາກໄປນັ້ນໄປນີ້. ຄັນປ່ອຍມັນໄປໄກໄດ້ບໍ່? ໄປນຳທາງແມ່ມັນນີ້ແຫຼະ ຂຶ້ນເທິງເຮືອນ. ຢ້ານໝາມາລັກຄົບມັນ. ໝາຮ້າຍແຮງປານນັ້ນບໍ່? ນີ້ໝາຕົວນັ້ນ. ແມ່ມັນໄປໄລ່ນະ ແມ່ໄປໄລ່ໝານະ. ມັນເປັນຫ່ວງລູກ. ໂດຍ. ຂະໜາດວ່າສັດ ກໍຍັງຫ່ວງ ນະ ກໍຍັງຫ່ວງລູກຕົວເອງເນາະ. ເປັນຈັ່ງໃດອາການເຈົ້າ? ກະ ອາຍຸໂອເຄ? ໂອເຄຢູ່. ມາພີ້ ມາພີ້ ມາ. ເອົ້າ ມີໃຜກິນຢູ່ດອກ. ເບິ່ງໃນລູກເພິ່ນຢາກອອກມາ ເຫັນໝາແລ້ວໄລ່ມັນໂລດເດີ. ໂອ້ ໄຄແນ່ເນາະ. ນອນຫຼັບສະບາຍ ກິນເຂົ້າແຊບປົກກະຕິ. ໂດຍ. ໂອ້ ດີ ດີ ດີ. ການສັ່ນກະບໍ່ຄ່ອຍສັ່ນປານໃດ. ການສັ່ນກະ ກະສັ່ນຢູ່ ແຕ່ວ່າໄຄແນ່. ໂດຍ. ເວົ້າງ່າຍ ໄຄກວ່າແຕ່ເກົ່າເນາະ. ໂດຍ. ໄຄກວ່າແຕ່ກ່ອນຫຼາຍ. ແຮງນີ້ຍັງມີ ແຮງນີ້ຍັງມີບໍ່? ຍັງພໍໄດ້ຢູ່ບໍ່ເນາະ? ຢ້ານວ່າແຮງກໍບໍ່ຄ່ອຍມີບໍ່ເນາະ. ສົມມຸດວ່າຍົກນີ້ຈາກ 100% ນີ້ ມັນຍັງເຫຼືອຈັກເປີເຊັນ? 70 80. ໂອ້ ແຕ່ມັນຍັງມີແຮງຢູ່ ເພາະວ່າຕອນເຮົາຍົກມືມັນກໍບໍ່ໄດ້ສັ່ນເນາະ. ໂດຍ. ແຕ່ວ່າຂານີ້ພະຍຸງ ໂດຍ ເຄິ່ງໄດ້ບໍ່? ໄດ້. ເວົ້າງ່າຍໆ ຖ້າມັນມີຂອງໜັກທັບໄວ້ ເສັ້ນມັນກໍບໍ່ຕີງເນາະ. ໂດຍ. ເຂົ້າໃຈ ເຂົ້າໃຈເນາະ. ຕອນນີ້ກໍຈັກວ່າທ່ຽງແລ້ວ ໜ້າຈະທ່ຽງ ເບິ່ງຄືຍັງ 7 8 ໂມງ 9 ໂມງ ມັນຄຶ້ມ ຄຶ້ມຟ້າ. ເບິ່ງມັນສະຫຼາດ ມັນຄວັດ ຄວັດໂພງ ຄວັດເປັນໂພງ ເພື່ອມັນຊິຢາກອອກເນາະ. ມັນອອກແລ້ວມັນໄປໃສບາດນີ້? ກໍໄປນຳມັນນີ້ແຫຼະ. ຢ້ານໝາຫັ້ນນະ ຢ້ານໝາຄຸບມັນ. ເລີຍຢ້ານມັນອອກ ຢ້ານຂາດສາຍຕາ ຢ້ານເຜີມັນໄປແລ້ວ. ເອີ ຊັ້ນເນາະ. ເອີ ຕ້ອງພະຍາຍາມແບບເນາະ. ເອົາ ບໍ່ໄປ ບໍ່ໄປ ຢູ່ນີ້ແຫຼະ ຈັບໄວ້ມັນກໍບໍ່ຮ້ອງເດ້. ບໍ່ໄປ ລູກເຈົ້າຢູ່ນີ້. ໃຫ້ແຕ່ຂົນບໍ່ຫຼົ່ນ. ສັດໜ້າມົນ ສັດໜ້າມົນ ຂົນເຕັມໜ້າ ຂົນເຕັມໂຕນີ້ແຫຼະ ບໍ່ໝາກັບແມວ. ໝາໜ້າຍາກເລີຍ ເນາະ. ເອີ ແມວຢ່າງດຽວໜ້າມົນ ໝາມັນໜ້າຍາວ. ແນ່ນອນເລີຍບາດ. ຕົວນີ້ສາມນ້ຳເລີຍຕົວນີ້ ສາມສີເນາະ. ໂດຍ. ຂາວ ດຳ ແດງ. ຕົວນີ້ສອງຂາວ ໝານບໍ່ ຂາວ ດຳ ແດງ? ເພິ່ນວ່າມັນສາມນ້ຳ ເພິ່ນວ່າມັນດີ ເພິ່ນວ່າ. ໂອ້ ແນ່ ແນ່ ແຕ່ສູ້ຕົວນີ້ສະຫຼາດກວ່າຕົວນີ້ ຕົວນັ້ນບໍ່ຄ່ອຍປານໃດ. ດີເດ້ ຄົນດີ ຄົນມັນນັ້ນສະຫຼາດອີ່ຫຼີເນາະ. ຕົກລົງມາແຕ່ເຮືອນເທື່ອໜຶ່ງໄດ້ ບໍ່ຕາຍ. ສະຫຼົບໄປ ຕອນນ້ອຍ ຕອນນ້ອຍ ຈະລ້ຽງເອົາໄວ້ເລີຍບັດນີ້ ເປັນແມວຂອງເອື້ອຍ ແມວເອື້ອຍເພິ່ນ. ຂ້າລ້ຽງບໍ່ໄດ້ດອກ ນະ. ເອົ້າ ໃຊ່ໄໝ? ໄປໄລ່ມາ. ເອີຍ ຢ່າ ຕົບແດ່ ຕົບເລີຍເດ້. ເກັ່ງເດ້. ເຈະ ເຈະ. ມັນບອກວ່າຖ້າມຶງເປີດ ກູເປີດຄືນ. ມັນເກັ່ງ ມັນຄຶງໃສ່ໝາເນາະ. ເກັ່ງຢູ່ເດ້ ເປັນຕາຢາກໄດ້ຢູ່ພັນນີ້. ມາພີ້ ມາພີ້ ແມວ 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 ແມວ. ຄິດວ່າບ່າວນຸ່ງລົງວັດ ບໍ່ໄດ້ລົງເນາະ. ວ່າຊິລົງວັດ ພໍ່ແມ່ພີ່ນ້ອງເອີຍ ຕື່ນສາຍ ໄປນອນເຮືອນຫຼານ ເຮືອນຫຼານ ທີ່ນອນມັນນຸ້ມເກີນໄປ ບໍ່ເຄີຍນອນ ບໍ່ເຄີຍນອນໝ່ອງນຸ້ມ ແລະ ບໍ່ເຄີຍນອນໝ່ອງງຽບ. ພໍໄປນອນ ປ້າ ຫຼັບ ຫຼັບຄັກໂພດ. ຫ້ອງເຂົາມັນຄັກເດ້ ມັນມືດເບິດ ຄືວ່າຍັງມືດຢູ່. ເປີດມາ ປາດໂທ້ 6 ໂມງແລ້ວ ບໍ່ທັນ. ອ່ະ ພີ່ນ້ອງ ມື້ນີ້ບໍ່ໄດ້ມາຫຍັງເດ້ ມາເຊີໄພຈະໄດ້. ໂດຍ ມີເຊີໄພເນາະ. ເອົາອັນນີ້ ຄ່າອັນນີ້ໃຫ້ເພິ່ນຊື້ຢູ່ຊື້ກິນເດີພີ່ນ້ອງ. ຂໍໃຫ້ເພິ່ນຊື້ຢູ່ຊື້ກິນເດີພີ່ນ້ອງ. ເພາະວ່າລຸງອາດຕ້ອງໄດ້ຊື້ຢູ່ຊື້ກິນຕະຫຼອດ. ເພາະສະນັ້ນຕ້ອງໃຫ້ກຳລັງໃຈລຸງອາດກ່ອນ ລ້ານໜຶ່ງພໍດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອ້າວ ຄືກາຍ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນັ້ນ 10 ກາຍ ກາຍໜຶ່ງ ລ້ານໜຶ່ງ ໃຫ້ພີ່ນ້ອງ ເຊີໄພລຸງອາດ ເອົາໄວ້ຊື້ຢູ່ຊື້ກິນ ຊື້ປາແດກແປ້ງນົວ ຊື້ເຂົ້າຂົ້ວເຂົ້າຫອມ. ໂດຍ. ກຸ້ມຫຼາຍສັບດາຢູ່ຕິເນາະ. ໂດຍ. ລ້ານໜຶ່ງ ຖ້າບາງຄົນລ້ານໜຶ່ງໃຊ້ບໍ່ຮອດມື້ ບາງຄົນກໍໃຊ້ບໍ່ຮອດທິດ ສຳລັບບາງຄົນກໍໃຊ້ບໍ່ຮອດເດືອນ. ມັນແລ້ວແຕ່ບາງຄົນເນາະ. ໂດຍ. ສຳລັບບາງຄົນລ້ານໜຶ່ງມີຄ່າໃຊ້ໄດ້ຮອດເດືອນສອງເດືອນ. ມັນຂຶ້ນກັບຈັ່ງໃດແຫຼະ ສ່ວນວ່າເງິນແສນໜຶ່ງ ມັນຄ່າບໍ່ເທົ່າກັນຂອງແຕ່ລະຄົນເນາະ. ໂດຍ. ແຕ່ລະຄົນນີ້ ຫົວ ແສນໜຶ່ງນີ້ໃຊ້ໄດ້ຫຼາຍ ເປັນອາທິດກໍມີ. ໂດຍ. ຄ່າບໍ່ເທົ່າກັນ ຂຶ້ນກັບຄົນ. ອັນນີ້ກໍຄືກັນ ໃຫ້ພີ່ນ້ອງ ໃຫ້ເພິ່ນຊື້ຢູ່ຊື້ກິນ ຊື້ປາແດກແປ້ງນົວ ຊື້ເຂົ້າຂົ້ວເຂົ້າຫອມ ເຂົ້າສານອາຫານແຫ້ງ ອາຫານປຽກ ພໍໄດ້ໃຫ້ເພິ່ນບໍ່ລົບກວນທາງເອື້ອຍເພິ່ນແດ່ ໃຫ້ເພິ່ນຊ່ອຍກັນເນາະ. ໂດຍ. ຊ່ອຍກັນເບົາແບ່ງພາລະວ່າຊັ້ນໄດ໋ເນາະ. ເພາະວ່າອາໄສເງິນທາງເອື້ອຍເພິ່ນກະຄືວ່າແຫຼະເນາະ ເພິ່ນກະຕ້ອງໃຊ້ສອຍ ເຮັດບຸນເຮັດທານ ເຮັດນັ້ນເຮັດນີ້. ລຸງອາດກະບໍ່ໄດ້ໄປທຳການທຳງານ ກະອາໄສຜູ້ໃຈບຸນໃຈເມດຕາຊ່ອຍເຫຼືອ ມາ ອັນນີ້ກໍເລີຍແມ່ຄຳແສນເພິ່ນໄດ້ເອົາເງິນໃຫ້ລ້ານໜຶ່ງ ໂດຍ ໃຫ້ເພິ່ນຊື້ຢູ່ຊື້ກິນແຫຼະພີ່ນ້ອງ ແລ້ວແຕ່ເພິ່ນຊິໃຊ້ເດີ. ຂອບມົກຂອບໃຈແມ່ເພິ່ນເນາະ. ຂອບມົກຂອບໃຈເດີແມ່ຄຳແສນທີ່ຝາກເງິນຝາກຄຳໃຫ້ລູກໄດ້ໃຊ້ສອຍ. ຂໍໃຫ້ແມ່ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂຊດ ໂທດຮ້າຍຢ່າມາຜ່ານ ມານຮ້າຍຢ່າມາບຽດ ແລະ ຂີ້ລຽດຈັ່ງໃດຢ່າມາໃກ້ທ່ານເດີ. ທ່ານທຳທານມາສ່ຳນີ້ ຂໍໃຫ້ໄດ້ຜົນຄືນໃຫ້ຮ້ອຍເທົ່າພັນເທົ່າ. ສາທຸ. ນີ້ຖືວ່າໄວ້ໃຫ້ລຸງອາດເນາະ ຫຼາຍແລ້ວບໍ່ໄດ້ມາໃຫ້ເພິ່ນ ຕັ້ງແຕ່ຖ່າຍຄລິບໃໝ່ໆນະ. ນີ້ກໍໄດ້ ວານນີ້ກໍເວົ້າກັນຈົນບໍ່ຮູ້ເລື່ອງ ຝົນມັນຕົກເນາະ ໂດຍ ສັງກະສີ ນ້ຳຖືກສັງກະສີ ຝົນຖືກສັງກະສີ ສຽງປຸບປັບປຸບປັບ ພໍເຈົ້າຂອງໄປເປີດຟັງ ຈົນເວົ້າບໍ່ຮູ້ເລື່ອງ. ມື້ນີ້ກໍຄືຊິແຈ້ງດີຢູ່ນະ ສຽງຊັດແຈ້ງຢູ່ມື້ນີ້. ແລະ ໂຄງການອີ່ຫຍັງເກາະ ເຄື່ອງອອກກຳລັງກາຍນີ້ ເຮົາກໍຊິໄດ້ ຈັ່ງຊິວ່າຈັ່ງໃດລະເນາະ ມັນຍາກແຕ່ໝ່ອງຊິປົງມັນເນາະ. ໂດຍ. ຖ້າພື້ນມັນບໍ່ເປັນພື້ນປູນອີ່ຫຼີ ພື້ນປູນ ພື້ນລຽບ ມັນຊິງ່າຍ ມັນອອກກຳລັງກາຍກໍງ່າຍ ເພາະມັນເປັນພື້ນລຽບເນາະ ແລ້ວມັນກໍ ໂດຍ ບໍ່ຊື້ນບໍ່ປຽກ. ຄັນພື້ນດິນນີ້ ໂອ້ ເສຍດາຍເຄື່ອງ ເສຍດາຍເຄື່ອງເນາະ. ໂດຍ. ເຫັນ FC ຄອມເມັນເດ້ ບໍ່ໄດ້ໃຊ້ໄຟເພິ່ນນະ. ບໍ່ໄດ້ໃຊ້ໄຟ. ທັງຖີບນີ້ ສົມມຸດວ່າເຮົາຖີບ ເຮົາປັ່ນເນາະ ມືມັນກໍແກວ່ງໄປນຳເພິ່ນລະ. ເຫັນເອື້ອຍນີ້ເພິ່ນຄອມເມັນມາ ດີ ບໍ່ໄດ້ໃຊ້ໄຟ ຖືວ່າຄັກເນາະ. ໂດຍ. ໂອ້ ມັນຢາກອອກອີ່ຫຼີລໍເດ້ຊັ້ນເນາະ. ຄັນໃຊ້ໄຟນີ້ ໂອ້ ຍາກເນາະ. ດີແລ້ວ ດີແລ້ວ. ອັນນີ້ຖືວ່າເຮົາກໍເບິ່ງກ່ອນ ເບິ່ງສະຖານທີ່ໃຫ້ເໝາະສົມກ່ອນ. ເນາະ ແມ່ເພິ່ນບອກ ເຫັນເພິ່ນສົ່ງມາໃຫ້ເຈົ້າຢູ່ບໍ່ ວິທີການອອກກຳລັງກາຍ? ມື້ນີ້ບໍ່ໄດ້ຈັບໂທລະສັບເລີຍ. ບໍ່? ຄືຊິສົ່ງ ເນັດກໍບໍ່ມີພ້ອມ. ເບິ່ງ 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 ດຽວຂ້ອຍຊິສົ່ງຝາກໄວ້ໃຫ້ເຈົ້າ ແຫຼະພີ່ນ້ອງ. ພໍດີແມ່ເພິ່ນສົ່ງອັນນີ້ມາໃຫ້ນະ. ເອົ້າ ຈັ່ງໃດລະໂຕເອັນບັດນີ້? ເອົ້າ ເພິ່ນສົ່ງວິທີການອອກເອັກເຊີໄຊ ເອັກເຊີໄຊຕິງເນາະ ເຊິ່ງມັນກະກ່ຽວກັບການບຳບັດຂອງເພິ່ນນີ້ແຫຼະ. ເຫັນທ່າແລກນີ້ຈັ່ງຊີ້ ໄດ້ເຮັດຈັ່ງຊີ້ບໍ່? ເຮັດຈັ່ງຊີ້ແຫຼະ ຕ້ອງຢືດຫຼັງຕົງໆເນາະ ຈະໄດ້ຫຼັງຄ່ອງ. ເຮັດຈັ່ງຊີ້ ຄ້າຍໆ ຄັນເຮັດຈັ່ງຊີ້ນີ້ກໍຄືຊິ ກະສັງເກດເບິ່ງກໍ ມັນກໍໃສ່ທຸກສ່ວນເນາະ. ສ່ວນ. ເອັນເຮົາມັນກະນີ້ ແຕ່ວ່ານິ້ວຂ້ອຍເບື້ອງຊ້າຍນີ້ບໍ່ຄ່ອຍໄປເດ້ ນີ້ ຂ້ອຍນີ້ຊິມີບັນຫາເບື້ອງຊ້າຍ. ໂດຍ. ຂ້ອຍຄິດວ່າ 50 ອາຍຸ 50 60 ຂ້ອຍຢ້ານເບື້ອງຊ້າຍຂ້ອຍນີ້ຊິພິການ. ຂ້ອຍສັງເກດເບິ່ງ ມັນບໍ່ຢາກໄປ ນິ້ວຕົວນີ້ ເຮັດຈັ່ງຊີ້ກໍເຮັດຍາກນີ້ ນີ້ເຮັດບໍ່ຢາກໄດ້ ເຮັດບໍ່ໄດ້ຄືເບື້ອງຂວານະ ເບື້ອງຂວາມັນຖະໜັດ ອັນນີ້ມັນຈັ່ງໃດບຸ. ດຽວຊິເປີດອັນນີ້ໃຫ້ເບິ່ງເດີພໍ່ແມ່ພີ່ນ້ອງ ການເອັກເຊີໄຊຂອງລຸງອາດ ນີ້. ໂອ້ ໂທລະສັບນີ້ແບັດເສື່ອມແລ້ວ. ໂອ້ ດັບເລີຍບາດ. ເອົາ ໄປພີ່ນ້ອງເອີຍ ຈົບເລີຍ ເສຍດາຍມັນ ໃສ່ແບັດໃໝ່ກ່ອນ. ບໍ່ໄດ້ສາກຄືນດຽວນີ້ແບັດເບິດ. ເນາະ ຊ່າງເປັນ ມັນດົນເດ້. ໂດຍ. ຈັກປີແລ້ວເຈົ້າວ່າ? ຕັ້ງແຕ່ 2019 ພຸ້ນ 19 20 21 22 23 24 25 26 7 ປີ. 7 ປີເຄິ່ງ. 6 ປີເຕັມ 7 ປີ. 7 ປີ 7 ປີກວ່າ 18 ປີແລ້ວເດ້ເນາະ. ໂດຍ. ເບິດປີ 2026 ແບັດມັນບໍ່ເຄີຍປ່ຽນ. ໂອ້ຍ ບໍ່ໄດ້ເບິ່ງຊ້ຳ. ດຽວປິດກ້ອງຊິສົ່ງອັນນີ້ໃຫ້ເພິ່ນ ຈື່ໄດ້ບໍ່? ເຮັດຈັ່ງຊີ້ບໍ່? ແລ້ວກະຍົກແຂນຂຶ້ນບໍ່? ມັນຊິມີຄືກັບເຂົາຫຼິ້ນໂຍຄະຫັ້ນແຫຼະ. ຄິດໄປຄິດມາກໍຄືກັບຫຍັງເກາະ ທີ່ວ່າພະເພິ່ນກຳນົດຮູ້ຫັ້ນເດ້ ຍົກໜໍ ຍຸບໜໍພອງໜໍ ຍຸບໜໍພອງໜໍນະ. ຄ້າຍໆວ່າອອກກຳລັງກາຍແຂນເພິ່ນນັ້ນແຫຼະ. ເພິ່ນກໍຢາກໃຫ້ເຮັດຈັ່ງຊີ້ນຳ ຄ້າຍໆວ່າຢາກໃຫ້ແຂນມີກ້າມເນື້ອ ຢາກໃຫ້ມັນຟື້ນຟູພວກເອັນພວກເສັ້ນນີ້ແຫຼະ. ໂດຍ. ຄືກັບການບຳບັດເບື້ອງຕົ້ນເນາະ. ເພິ່ນແນະນຳມາດອກວ່າ ເພິ່ນສົ່ງຮູບມາໃຫ້ ເຮົາເບິ່ງຕາມຮູບເຮົາກໍເຮັດໄດ້ຢູ່. ເອົາ ມື້ນີ້ກໍຊິຈົບພຽງເທົ່ານີ້ເນາະ. ໂດຍ. ວັນນີ້ມາເຊີໄພລຸງອາດ ໄດ້ເງິນຂອງແມ່ຂອງເພິ່ນ. ຂອບໃຈເດີພໍ່ລຸງເດີ. ໂດຍ. ເປັນສະພານບຸນ. ໂດຍ. ຂໍໃຫ້ຈະເລີນໜ້າທີ່ການງານ ຂໍໃຫ້ລ່ຳໆລວຍໆ ປາສະຈາກໂລກໄພໄຂ້ເຈັບ ໄປມາຄ້າຂາຍກໍຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ເປັນສາຍບຸນຕະຫຼອດໄປ ເປັນທີ່ເພິ່ງຂອງຄົນຍາກຄົນຈົນຕະຫຼອດໄປເດີ. ສາທຸ. ໂອ້ ມື້ນີ້ຄືບິນມາແບບນີ້ເນາະ. ບໍ່ແມ່ນບໍ່? ບໍ່ແມ່ນບໍ່? ເຫັນມັນບິນມາແບບນີ້ກໍຄິດໄປແລ້ວຫັ້ນເນາະ. ໂດຍ. ອ້າວ ໄປພີ່ນ້ອງເອີຍ ຈົບພຽງເທົ່ານີ້ແຫຼະ. ຊິເປີດອັນນັ້ນໃຫ້ລຸງອາດເບິ່ງກ່ອນ ເປີດໃຫ້ແດ່ເພິ່ນເບິ່ງກ່ອນ ເພາະວ່າເພິ່ນກໍຕ້ອງໄດ້ເບິ່ງການອອກກຳລັງກາຍຂອງເພິ່ນນະພີ່ນ້ອງ ເພື່ອໃຫ້ເພິ່ນມີເຫື່ອມີແຮງໃນການໃຊ້ຊີວິດໃນອະນາຄົດ ບໍ່ວ່າຈະເປັນແຂ້ງຂາມືຕີນນະ. ຕອນນີ້ກໍຖືວ່າເພິ່ນກໍດີຫຼາຍກວ່າເກົ່າ ກິນຢາມື້ລະ 2 ເມັດເດ້ເນາະ. ໂດຍ. ເຊົ້າ ທ່ຽງ ແລງ ລອງໄປຈັກອາທິດໜຶ່ງກ່ອນເພິ່ນວ່າ ແລ້ວຄ່ອຍລົດປະລິມານລົງນະ ເພາະວ່າແມ່ເພິ່ນທາງພຸ້ນເພິ່ນກະຄົ້ນຄວ້າກ່ຽວກັບເຈົ້າຢູ່ເດ້ ເພິ່ນກະໄປຖາມແພດໂບລານ ແພດຈີນນະນະ ໂບລານຈີນເພິ່ນທາງພຸ້ນກະມີຢູ່ ເພິ່ນກະໄປຖາມ ເຂົາກະແນະນຳມາ ເພິ່ນກະ ນັ້ນແຫຼະ ເປັນຫ່ວງຄືກັນ ແຟນພີ່ນ້ອງ ຂະໜາດບໍ່ແມ່ນເລືອດເນື້ອເຊື້ອໄຂເນາະ ດ້ວຍຄວາມທີ່ເພິ່ນມີເມດຕາຕໍ່ມະນຸດໂລກ ທີ່ເພິ່ນເຫັນຄວາມລຳບາກຂອງຄົນບໍ່ມີທີ່ເພິ່ງ ວ່າຊັ້ນ. ຈົບພຽງເທົ່ານີ້ກ່ອນ ແຟນພີ່ນ້ອງ. ໂດຍ ສະບາຍດີເດີ.